ສະບາຍດີທຸກຄົນ ເປັນຈັ່ງໃດ ສະບາຍດີບໍ່? ເມຣີຄຣິສມາດເດີທຸກຄົນ. ຄຣິສມາດທີ່ຜ່ານມາທຸກຄົນພາກັນໄປສະຫຼອງຢູ່ໃສນໍ? ສ່ວນເຮົາກັບແຟນເຮົາລະແມ່ນໄປກິນເຂົ້າຂ້າງນອກເດີ. ບອກໄດ້ເລີຍວ່າອາທິດທີ່ຜ່ານມານີ້ຮູ້ສຶກວ່າເມື່ອຍໜ້ອຍໜຶ່ງເນາະ ເພາະວ່າກະຜ່ານວັນເກີດເຮົາ ແລ້ວກະຜ່ານຄຣິສມາດມາເນາະ. ອາທິດຕໍ່ໄປ ຫຼືວ່າມື້ຕໍ່ໄປກະຊິຮອດປີໃໝ່ແລ້ວເນາະທຸກຄົນ. ເປັນຈັ່ງໃດທຸກຄົນ ພາກັນມີແຜນຊິກັບໄປຫາຄອບຄົວ ຍາດຕິພີ່ນ້ອງບໍ່? ສ່ວນຂ້ອຍລະບໍ່ໄດ້ກັບເດີທຸກຄົນ ເພາະວ່າຄາວຽກຫຼາຍຢ່າງແຮງເນາະ ໃສ່ຄາຮຽນ ແລ້ວກະຕ້ອງດູແລນ້ອງສາວ. ແຕ່ທີ່ຈິງແລ້ວນ້ອງສາວຂ້ອຍລາວສາມາດດູແລໂຕລາວເອງໄດ້ ພຽງແຕ່ວ່າຂ້ອຍຫັ້ນເປັນຫ່ວງລາວ ບໍ່ຢາກໃຫ້ລາວຢູ່ຜູ້ດຽວ. ຂ້ອຍຄິດວ່າຂ້ອຍຊິສອນລາວຫັ້ນຂັບລົດ ພໍແບບໄດ້ລະດັບໜຶ່ງ ແລ້ວກະໃຫ້ລາວແບບຂັບລົດຈາກບ້ານໄປຫາທີ່ທຳງານໄດ້ ແລ້ວຂ້ອຍກະຊິຄ່ອຍກັບເນາະທຸກຄົນ. ແລະອີກ 3 ເດືອນ ຫຼື 4 ເດືອນຂ້າງໜ້າ ບ້ານຂ້ອຍກະໜ້າຊິແລ້ວ ອີ່ແມ່ລາວບອກຄ່າວໆປະມານນີ້. ຖ້າແລ້ວຂ້ອຍກະຕ້ອງກັບໄປຄືນເຮືອນໃໝ່ເນາະທຸກຄົນ. ແລະມື້ນີ້ຂ້ອຍກະເຮັດກັບເຂົ້າໃຫ້ນ້ອງ ແລ້ວກະໃຫ້ແຟນກິນຄືເກົ່າເນາະທຸກຄົນ. ຫຼັງຈາກກັບມາຈາກຕະຫຼາດ ແລ້ວກະມາເຮັດກັບເຂົ້າ. ກັບເຂົ້າຂອງເຮົາມື້ນີ້ກະເຮັດພະແນງໄກ່ໃຫ້ແຟນ ແລ້ວກະເຮັດໃຫ້ໂຕເອງກັບນ້ອງສາວ ກະແມ່ນແກງໜໍ່ໄມ້ໃສ່ເຫັດຫູໜູ ແລ້ວກະໃສ່ປາໜ້ອຍໜຶ່ງ. ທີເດັດຂອງເຮົາກະຄືແກງໜໍ່ໄມ້ໃສ່ຕອນປາແດກ ແຊບໆເນາະ. ປາແດກນີ້ແມ່ນເອື້ອຍຄົນໄທເພິ່ນເອົາໃຫ້ເຮົາຕັ້ງແຕ່ມື້ວັນເກີດເຮົາເນາະ. ເພິ່ນເອົາໃຫ້ເຮົາທັງປາແດກ ແລ້ວກະມີທັງຫຸ່ງນຳ. ເອື້ອຍເພິ່ນນີ້ກະຈະແມ່ນໃຈດີແຮງ. ມີແກງໜໍ່ໄມ້ແລ້ວ ທີ່ຂາດບໍ່ໄດ້ກະຄືຕຳບັກຫຸ່ງ ປີ້ງປາ ແລ້ວກະເຂົ້າໜຽວເນາະທຸກຄົນ. ແລ້ວຂ້ອຍກະເຮັດຜັດຜັກບຸ້ງນຳເນາະ ແລ້ວກະຜັກກັບອີ່ຫຍັງຕ່າງໆ. ບອກໄດ້ເລີຍວ່າອາຫານແລງຂອງເຮົາມື້ນີ້ແຊບຫຼາຍເນາະທຸກຄົນ. ມາເດີທຸກຄົນ ມາກິນເຂົ້າແລງນຳກັນເດີ. ຄລິບນີ້ກະຊິມີປະມານນີ້ເນາະ. ບາຍບາຍທຸກຄົນ ເຈີກັນຄລິບໜ້າ.